ອົງການໄອຍະການປະຊາຊົນແຂວງຄຳມ່ວນ, ເຊິ່ງໄດ້ຈັດກອງປະຊຸມພົບປະລະຫວ່າງ ອົງການໄອຍະການປະຊາຊົນແຂວງກວາງຈິ ສສ ຫວຽດນາມ. ພິທີຈັດຂຶ້ນໃນວັນທີ 7 ເມສາ 2026 ນຳພາໂດຍທ່ານ ຄຳແດງ ສີບຸນເຮືອງ ຫົວໜ້າອົງການໄອຍະການປະຊາຊົນແຂວງຄຳມ່ວນ ພ້ອມດ້ວຍຄະນະ, ທ່ານ ໂຮ ແທງ ຮາຍ ຫົວໜ້າອົງການໄອຍະການປະຊາຊົນແຂວງກວາງຈິ ສສ ຫວຽດນາມ ພ້ອມດ້ວຍຄະນະເຂົ້າຮ່ວມ. ກອງປະຊຸມຄັ້ງນີ້, ຄະນະຜູ້ແທນອົງການໄອຍະການປະຊາຊົນສອງແຂວງ ໄດ້ພົບປະເພື່ອແຈ້ງໃຫ້ການຊາບກ່ຽວກັບສະພາບການຂອງແຕ່ລະປະເທດ, ແຕ່ລະແຂວງ, ສະພາບການລະເມີດກົດໝາຍ ແລະ ອາຊະຍາກຳຢູ່ເຂດຊາຍແດນລາວ-ຫວຽດນາມ, ແລກປ່ຽນບົດຮຽນໃນວຽກງານວິຊາສະເພາະ, ຕີລາຄາໝາກຜົນການຮ່ວມມືລະຫວ່າງອົງການໄອຍະການປະຊາຊົນສອງແຂວງ ແລະ ກວດກາຄືນການຈັດຕັ້ງປະຕິບັດບັນດາເນື້ອໃນ ທີ່ສອງຄະນະໄດ້ລົງນາມໃນການມາຢ້ຽມຢາມ ແລະ ເຮັດວຽກຂອງອົງການໄອຍະການປະຊາຊົນແຂວງຄຳມ່ວນ ຢູ່ອົງການໄອຍະການປະຊາຊົນແຂວງກວາງປິງເກົ່າ, ເຊິ່ງປັດຈຸບັນຂຶ້ນກັບແຂວງກວາງຈິ, ແຕ່ວັນທີ 27 ມິຖຸນາ ຫາວັນທີ 30 ມິຖຸນາ 2022. ຄະນະຜູ້ແທນທັງສອງຝ່າຍໄດ້ມີຄວາມເປັນເອກະພາບຕີລາຄາສູງ ຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນອົງການໄອຍະການປະຊາຊົນແຂວງກວາງຈິ ຢູ່ອົງການໄອຍະການປະຊາຊົນແຂວງຄຳມ່ວນໃນຄັ້ງນີ້. ເຊິ່ງເປັນການຢືນຢັນ ແລະ ສືບຕໍ່ເສີມຂະຫຍາຍມູນເຊື້ອມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືອັນແໜ້ນແຟ້ນລະຫວ່າງອົງການໄອຍະການປະຊາຊົນສອງແຂວງ, ເພື່ອສືບຕໍ່ຮັດແໜ້ນ ແລະ ເພີ່ມທະວີສາຍພົວພັນຮ່ວມມືລະຫວ່າງອົງການໄອຍະການປະຊາຊົນສອງແຂວງ. ຄະນະຜູ້ແທນທັງສອງຝ່າຍໄດ້ມີຄຳເຫັນແລກປ່ຽນກ່ຽວກັບທິດທາງແຜນການຮ່ວມມືໃນຕໍ່ໜ້າ ແລະ ໄດ້ຕົກລົງເຫັນດີເປັນເອກະພາບຕໍ່ບັນດາເນື້ອໃນກໍຄື ອົງການໄອຍະການປະຊາຊົນແຂວງເຫັນດີເປັນເອກະພາບ ໃນການຜັດປ່ຽນການຈັດຕັ້ງຄະນະຊາວໜຸ່ມໄປຢ້ຽມຢາມ ແລະ ເຮັດວຽກເຊິ່ງກັນແລະກັນໃນຮອບວຽນ 3 ປີຕໍ່ໜຶ່ງຄັ້ງ ເພື່ອຄົ້ນຄວ້າ ແລະ ແລກປ່ຽນບົດຮຽນວຽກງານຕິດຕາມກວດກາວຽກງານໄອຍະການ ໂດຍອີງຕາມເງື່ອນໄຂ ແລະ ຄວາມສາມາດຕົວຈິງຂອງແຕ່ລະຝ່າຍ. ທັງສອງຝ່າຍເພີ່ມທະວີການຊ່ວຍເຫຼືອຮ່ວມມືເຊິ່ງກັນແລະກັນໃນການເຄື່ອນໄຫວວຽກງານຍຸຕິທຳ, ການຕ້ານ ແລະ ສະກັດກັ້ນອາຊະຍາກຳຢູ່ເຂດຊາຍແດນຂອງສອງປະເທດ ເພື່ອປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງສອງແຂວງ ຕາມສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານຕຸລາການໃນຂົງເຂດທາງແພ່ງ ແລະ ອາຍາ ທີ່ລັດຖະບານສອງປະເທດໄດ້ລົງນາມຮ່ວມກັນ, ໂດຍສະເພາະແມ່ນສັນຍາວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານຕຸລາການໃນຂົງເຂດອາຍາ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍຕົກລົງເຫັນດີແລກປ່ຽນຂໍ້ມູນຂ່າວສານກ່ຽວກັບການເຄື່ອນໄຫວວຽກງານຍຸຕິທຳ ແລະ ຂໍ້ມູນກ່ຽວກັບອາຊະຍາກຳທີ່ເກີດຂຶ້ນຢູ່ເຂດຊາຍແດນລາວ-ຫວຽດນາມ ເພື່ອເຮັດໃຫ້ການພົບປະແລກປ່ຽນບົດຮຽນໃນດ້ານວຽກງານຕ່າງໆ ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ, ປະສິດທິຜົນ. ໃນພິທີຄັ້ງນີ້, ທ່ານ ຄຳແດງ ສີບຸນເຮືອງ ກໍໄດ້ເຊັນບົດບັນທຶກການຮ່ວມມືກັບທ່ານ ໂຮ ແທງ ຮາຍ ໂດຍການສ່ອງໜ້າເຂົ້າຮ່ວມເປັນສັກຂີພິຍານຂອງຄະນະທັງສອງຝ່າຍ.